ເຈົ້າຢູ່ກັບໃຜນີ້? ຢູ່ກັບແມ່ເຖົ້າ. ຢູ່ກັບແມ່ເຖົ້າ. ອໍ ກັບເອື້ອຍຕຸກຕາ. ເອື້ອຍຕຸກຕາ. ໃຜຢູ່ເຮືອນເຈົ້ານະ? ບໍ່ມີໃຜ. ບໍ່ມີໃຜ. ແມ່ໄປໃສ? ໄປຫຼິ້ນ. ແມ່ໄປຫຼິ້ນ. ໂດຍ. ໂອ້ ບໍ່ມີຄົນເຂົ້າມາຫາບໍ່? ໂດຍ. ອໍ ຊ່ວງນີ້ບໍ່ມີຄົນມາຫາເນາະ. ໂດຍ. ນ້ອງນ້ອຍ ກິນເຂົ້າກັບຫຍັງມື້ນີ້ນະ? ກິນເຂົ້າກັບແຈ່ວ. ແຈ່ວຫຍັງ? ແຈ່ວຫຍັງ? ແຈ່ວປາ? ແຈ່ວ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດນຳເດີ ພໍ່ແມ່ພີ່ນ້ອງ. ກໍມາພົບພໍ້ກັບຊ່ອງບໍ່ຈ່ອຍ Channel ອີກແລ້ວພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ກໍທາງບໍ່ຈ່ອຍກໍມາທາງບ້ານໂພນສະຫວ່າງ ເມືອງອຸທຸມພອນ ແຂວງສະຫວັນນະເຂດຄືເກົ່ານັ້ນແຫຼະພີ່ນ້ອງເອີຍເນາະ. ມື້ນີ້ກໍຊິມາຫາທາງນ້ອງອ້ອຍເພິ່ນພີ່ນ້ອງເນາະ ລູກຂອງສາວແຕງອ່ອນນັ້ນແຫຼະພີ່ນ້ອງ ກໍຄືວ່າລູກຂອງພໍ່ໃຫຍ່ຊຸນທອນນັ້ນແຫຼະເນາະ. ເຮົາກໍໄດ້ເດີນທາງມາຮອດເຮືອນຮອດຊານ ເຮົາໄປຫາທ່ານໝໍແລ້ວບໍ່ພໍ້ພີ່ນ້ອງ ບໍ່ຮູ້ວ່າທ່ານໝໍໄປທາງໃດພີ່ນ້ອງ. ເຮົາກໍໄປຫາເພິ່ນ ບໍ່ຮູ້ວ່າເພິ່ນໄປທາງໃດ ເພິ່ນຢູ່ໃສ ໄປຫາເຖິງບ້ານ ກໍເລີຍບໍ່ພໍ້ພີ່ນ້ອງເອີຍ. ໄປ ກໍຊິໄປພູດຄຸຍກັບນ້ອງອ້ອຍເລີຍພີ່ນ້ອງເອີຍ ເພາະວ່ານ້ອງອ້ອຍກໍຢູ່ນີ້ພໍດີເດ້ພີ່ນ້ອງເອີຍ. ໄປຖາມ ໄປພູດຄຸຍນຳນ້ອງອ້ອຍພີ່ນ້ອງເອີຍ. ອັນນີ້ ສະບາຍດີ. ໂອ້ ນ້ອງອ້ອຍ ເຮັດຫຍັງນີ້ເນຍ? ຢູ່ເຮືອນບໍ່? ໂດຍ. ເຈົ້າຢູ່ກັບໃຜນີ້? ຢູ່ກັບແມ່ເຖົ້າ. ຢູ່ກັບແມ່ເຖົ້າ. ອໍ ກັບເອື້ອຍຕຸກຕາ. ເອື້ອຍຕຸກຕາ. ໃຜຢູ່ເຮືອນເຈົ້ານະ? ບໍ່ມີໃຜ. ບໍ່ມີໃຜ. ແມ່ໄປໃສ? ໄປຫຼິ້ນ. ແມ່ໄປຫຼິ້ນ. ໂດຍ. ໂອ້ ບໍ່ມີຄົນເຂົ້າມາຫາບໍ່? ໂດຍ. ອໍ ຊ່ວງນີ້ບໍ່ມີຄົນມາຫາເນາະ. ໂດຍ. ນ້ອງນ້ອຍ ກິນເຂົ້າກັບຫຍັງມື້ນີ້ນະ? ກິນເຂົ້າກັບແຈ່ວ. ແຈ່ວຫຍັງ? ແຈ່ວຫຍັງ? ແຈ່ວປາ? ແຈ່ວຊື່. ແຈ່ວບັກພິກນະ? ໂດຍ. ໂອ້ ແຊບບໍ່? ແຊບ. ແຊບ. ໃຜເຮັດໃຫ້ກິນນະ? ແມ່ເຖົ້າ. ແມ່ເຖົ້າ. ແມ່ເຖົ້າເຮັດໃຫ້ກິນເນາະ. ບໍ່ໄດ້ໄປຫາກິນບໍ່? ໂດຍ. ບໍ່ໄດ້ໄປຫາ. ອໍ ນ້ອງອ້ອຍເພິ່ນບໍ່ໄດ້ໄປຫາກິນພີ່ນ້ອງເອີຍ. ຝົນຕົກຢູ່ບໍ່ຢູ່ນີ້ນະ? ຝົນຕົກ. ມື້ໃດນະ? ຝົນຕົກມື້ໃດ? ມື້ນັ້ນ. ມື້ວານນີ້ບໍ່? ໂດຍ. ໂອ້ ແຮງບໍ່? ບໍ່ແຮງ. ບໍ່ແຮງປານໃດ? ໂດຍ. ອໍ ມື້ນັ້ນກໍຕົກ. ໂອ້ ຕົກຄູ່ມື້. ໂດຍ. ໂອ້ ບໍ່ໄດ້ໄປການອຶ່ງບໍ່? ບໍ່. ມີບໍ່ອຶ່ງແຖວນີ້ ມີບໍ່? ມີ. ແຕ່ວ່າບໍ່ໄດ້ໄປການ. ຫ້ວຍພຸ້ນແຫຼະ. ໂອ້ ບໍ່ໄດ້ໄປການເລີຍ ບໍ່ມີເນາະ. ໂດຍ. ບໍ່ໄດ້ກິນພີ່ນ້ອງເອີຍ ເພາະວ່າຝົນກໍຕົກຢູ່. ທາງແມ່ເຈົ້າໄປຫຼິ້ນໃສນາງ? ອື່ນເຮືອນເອື້ອຍຈອກ. ໂອ້ ເພິ່ນໄປແຕ່ເຊົ້າພຸ້ນບໍ່? ຫາແຕ່ໄປນີ້. ຫາເຂົາແຕ່ໄປ. ໂດຍ. ເຈົ້າບໍ່ໄດ້ໄປນຳເພິ່ນບໍ່? ບໍ່. ອໍ ເຈົ້າຢູ່ເຮືອນ ຢູ່ກັບອັນນີ້ເນາະ ຢູ່ກັບເຈົ້າເອື້ອຍ ແລະແມ່ເຖົ້າ. ແມ່ເຖົ້າບໍ່ໄດ້ພາໄປຫາກິນຫຍັງບໍ່ມື້ນີ້ນະ? ບໍ່. ເປັນຫຍັງ ມັນບໍ່ມີບໍ່ ຍັງບໍ່ໄດ້ໄປ? ໂດຍ. ຢ້ານວ່າເພິ່ນພາໄປຫາໜໍ່ໝອກໜໍ່ໄມ້. ໂດຍ. ລາວບໍ່ໄດ້ໄປ. ລາວບໍ່ໄດ້ໄປ. ນາເຮົາກໍໄປຫາເຫັດ. ຮະ? ນາເຮົາກໍໄປຫາເຫັດ. ເຫັດຫຍັງແຫຼະ? ເຫັດປວກບໍ່? ເຫັດຫຍັງ? ເຫັດຂາວ. ໂດຍ. ເຫັດຂາວ ໄດ້ຫຼາຍບໍ່? ໄປຫາ ໄດ້ໜ້ອຍໜຶ່ງ. ໄດ້ໜ້ອຍໜຶ່ງ ພໍໄດ້ແກງກິນ. ໂດຍ. ພໍໄດ້ແກງກິນພີ່ນ້ອງເອີຍ ທາງນ້ອງອ້ອຍເພິ່ນກໍໄດ້ແກງກິນ. ແຊບບໍ່? ແຊບ. ໃຜແກງ ແມ່ບໍ່? ໂດຍ. ອໍ ແມ່ແກງໃຫ້ກິນ. ເຈົ້າຄືບໍ່ ມື້ໃດວ່າງໆ ພາແມ່ໄປຫາກິນເດີ. ໂດຍ. ລາວບໍ່ຊວນ ລາວກໍບໍ່ໄປ. ລາວບໍ່ໄປ? ໂດຍ. ເປັນຫຍັງລາວຍັງບໍ່ໄປ? ເຈົ້າຊວນ ເປັນຫຍັງລາວຍັງບໍ່ໄປ? ລາວຊິໄດ້ກິນບໍ່ ບໍ່ໄປ? ຈ້ຳແຈ່ວ. ຈ້ຳແຈ່ວ. ໂດຍ. ໂອ້ ຈ້ຳແຕ່ແຈ່ວແທ້. ມັນກໍໄດ້ກິນແຈ່ວໝົດປີເດ້ ແບບນີ້ບໍ່ໄດ້ໄປຫາກິນ. ຢາກກິນກໍບໍ່ໄດ້ກິນແລ້ວ. ໂດຍ. ຢູ່ເຮືອນຄູ່ມື້ບໍ່ເຈົ້າ? ໂດຍ. ອໍ ບໍ່ໄດ້ໄປຫຼິ້ນແມ່ແບບນີ້ເນາະ. ໂດຍ. ຈັກຊິໄປເອົາຫຍັງເນາະ. ໂດຍ. ຢູ່ເຮືອນເຮົາດີກວ່າເນາະ. ໂດຍ. ເພິ່ນປິດເທີມແລ້ວບໍ່? ປິດຮຽນແລ້ວບໍ່? ເພິ່ນປິດແລ້ວບໍ່? ຍັງ. ຍັງນີ້ໄດ໋ ນ້າບ່າວໄປເຫັນເຂົາປິດປະຕູຢູ່. ເຂົາປິດແລ້ວ. ປີໜ້າເຂົາຊິເຂົ້າໃໝ່. ເຈົ້າບໍ່ໄດ້ໄປໂຮງຮຽນກໍຈັກ ຍັງວ່າຍັງ. ໄດ້ໄປຢູ່ບໍ່? ບໍ່. ບໍ່ໄດ້ໄປຫາ ເຈົ້າກໍເລີຍບໍ່ຈັກແລ້ວ. ເພິ່ນປິດແລ້ວ. ເພິ່ນເຮັດຫຍັງນັ້ນນະ? ເຮັດຕູບ. ເຮັດຕູບໃຫ້ໃຜ? ໃຫ້ແມ່ເຖົ້າ. ໃຫ້ແມ່ເຖົ້າ. ໂດຍ. ລາວຄືຊິຢູ່ຫັ້ນ? ລາວບໍ່ມີເຮືອນບໍ່? ມີ. ນີ້ບໍ່ເຮືອນລາວ? ໂດຍ. ບໍ່ແມ່ນເຮືອນລູກລາວຈັກ ລາວເລີຍບໍ່ຢູ່. ບໍ່. ເລີຍເຮັດຕູບຫຼິ້ນ. ເຮັດຕູບນັ່ງຫຼິ້ນ. ໂດຍ. ເຮັດຕູບນັ່ງຫຼິ້ນເນາະ. ໂດຍ. ນ້ອງອ້ອຍນີ້ແຫຼະພີ່ນ້ອງເອີຍ. ເຂົາເລີຍໄປໃສ ແມ່ກໍໄປຫຼິ້ນເຮືອນເອື້ອຍຈອກ ເພິ່ນວ່າ ກໍຢູ່ເຮືອນຊື່ໆເນາະ. ໂດຍ. ທາງນ້ອງອ້ອຍກໍຢູ່ກັບແມ່ເຖົ້າ. ແມ່ບໍ່ໄດ້ຮ້າຍບໍ່? ບໍ່ໄດ້ຮ້າຍ. ອໍ ບໍ່ໄດ້ຮ້າຍ ບໍ່ໄດ້ຮ້າຍນ້ອງອ້ອຍພີ່ນ້ອງເອີຍ ທາງແມ່ກໍໄດ້. ແຕ່ວ່າເພິ່ນມາຈັກໂມງນະ? ສ່ວນຫຼາຍເພິ່ນໄປ ຄ່ຳບໍ່ເພິ່ນມາ? ແມ່ເຈົ້ານະ? ສວຍພຸ້ນລະມາ. ອໍ ເທື່ອກໍ 11 ໂມງ. ໂອ້. ມື້ຄືນກໍໄປ. ມື້ຄືນກໍໄປ. ໄປເດິກ. ໄປກັບຫາຜູ້ໃດ? ໄປ ເຮືອນໃຜ? ເຮືອນສາວຈອກ. ບໍ່ແມ່ນລາວໄປຫາຜູ້ບ່າວບໍ່? ບໍ່. ລາວຍັງບໍ່ມີຜູ້ບ່າວບໍ່? ບໍ່. ໂອ້ ໃຫ້ລາວເອົາບໍ່ ຜ້າໄໝເອົາບໍ່? ບໍ່. ເປັນຫຍັງ? ບໍ່ຢາກໄດ້ບໍ່? ຢາກໄດ້. ອໍ ຢ້ານວ່າເອົາຄົນມາລ້ຽງເຈົ້າ ບໍ່ເອົາບໍ່? ບໍ່. ຍັງບໍ່ຢາກໄດ້ພໍ່? ເອີ. ຢາກຢູ່ກັບແມ່ສອງຄົນນະ ບໍ່ນາງ? ໂດຍ. ລາວຢາກຢູ່ກັບແມ່ລາວສອງຄົນ ພີ່ນ້ອງເອີຍ ລາວບໍ່ໄດ້ຢາກໄດ້ພໍ່ໃໝ່ເນາະ. ທາງນ້ອງອ້ອຍນີ້ເພິ່ນກໍບໍ່ຢາກໄດ້ພໍ່ໃໝ່ ຢາກຢູ່ກັບແມ່. ນີ້ແຫຼະພີ່ນ້ອງເອີຍ ຢາກຢູ່ກັບພໍ່ ຢາກຢູ່ກັບແມ່. ແມ່ເຈົ້າໄປຄູ່ມື້ບໍ່? ໂດຍ. ປະເຈົ້າຢູ່ກັບແມ່ເຖົ້າຢ່າງດຽວ? ໂດຍ. ເຈົ້ານອນນີ້ບໍ່? ນອນນຳແມ່ເຖົ້າບໍ່ ຫຼືນອນນຳແມ່? ນອນນຳແມ່ເຖົ້າບໍ່? ນອນນຳແມ່. ນອນນຳແມ່. ຄິດວ່ານອນນຳແມ່ເຖົ້າດອກ. ຢູ່ແຕ່ກັບແມ່ ກໍບໍ່ຢາກໄດ້ພໍ່ອີກເນາະ. ໂດຍ. ເອົາບໍ່ລຸງບໍ່ເປັນພໍ່? ບໍ່. ເປັນຫຍັງ? ຢ້ານລາວບໍ່? ບໍ່ໄດ້ຢ້ານ. ບໍ່ໄດ້ຢ້ານ. ໂດຍ. ຄິດວ່າຢ້ານລາວດອກ. ບໍ່ໄດ້ຢ້ານເນາະ. ຢູ່ແບບນີ້ ເທື່ອໜ້າເຈົ້າພາລາວໄປເດີ ພາໄປຫາກິນເດີ. ໂດຍ. ພາລາວໄປຫາຢູ່ຫາກິນ ຊິໄດ້ງ່າຍໆ ເຈົ້າຊິໄດ້ເປັນ ບັດໃຫຍ່ມາຊິໄດ້ລ້ຽງລາວໄດ້ເດີ. ໂດຍ. ໃຄກວ່າຢູ່ຊື່ໆເດ້ ບໍ່ເຮັດຫຍັງ. ເຈົ້າໄປຫາກິນໄດ້ຢູ່ບໍ່? ໝານຢູ່ບໍ່? ບໍ່. ບໍ່ໝານ. ຄືເປັນຫຍັງຍັງບໍ່ໝານ? ຫາບໍ່ເຫັນບໍ່? ໂດຍ. ຫາບໍ່ເຫັນເລີຍ. ນີ້ແຫຼະພີ່ນ້ອງເອີຍ ໜ້າສົງສານເນາະພີ່ນ້ອງເອີຍເນາະ. ທາງນ້ອງອ້ອຍກໍໄດ້ເປັນລູກກຳພ້າ ພໍ່ແມ່ກໍພໍສ່ຳນັ້ນແຫຼະພີ່ນ້ອງເອີຍເນາະ ກະຢູ່ງອມໆແງມໆໄປຕາມເດັກນ້ອຍທົ່ວໄປນັ້ນແຫຼະພີ່ນ້ອງເອີຍເນາະ ເປັນຕາອີ່ຕົນສົງສານຢູ່ດອກ. ຖ້າວ່າ FC ທ່ານໃດເຫັນຢາກຊ່ອຍເຫຼືອ ກໍແລ້ວແຕ່ພີ່ນ້ອງເນາະ ຊ່ອຍຫຍັງກໍແລ້ວແຕ່ເນາະ ເປັນຂະໜົມເຂົ້າຕົ້ມຫຍັງກໍແລ້ວແຕ່ ກໍຊ່ອຍນ້ອງເພິ່ນໄດ້ພີ່ນ້ອງເອີຍເນາະ ຊິເປັນເສື້ອຜ້າໜ້າແພຫຍັງກໍແລ້ວແຕ່ ຖ້າວ່າອີ່ຕົນສົງສານເດັກ ຜູ້ໃດວ່າຄົນທີ່ມັກເດັກ ຊອບເດັກຫັ້ນແຫຼະພີ່ນ້ອງເນາະ ຊອບເດັກນ້ອຍ ທີ່ວ່າອີ່ຕົນສົງສານ ຊ່ອຍຄົນທີ່ອະນາຖາ ແບບທຸກຍາກປາກໝອງນີ້ແຫຼະພີ່ນ້ອງເອີຍ ຫາເຊົ້າຄ່ຳ ຫາເຊົ້າຄ່ຳກໍບໍ່ພໍຊິກິນພີ່ນ້ອງ ແມ່ກໍພໍສ່ຳນັ້ນ ລູກກໍສ່ຳນີ້ພີ່ນ້ອງເນາະ ຈັກຊິຫາຫຍັງ. ທາງນ້ອງອ້ອຍບໍ່ໄດ້ໄປໃສ ຢູ່ເຮືອນເນາະ. ໂດຍ. ໃຜຕຳສາດນະ? ແມ່ເຖົ້າ. ຕຳແລ້ວລະບໍ່? ເພິ່ນຕຳແລ້ວລະບໍ່ ຫຼືວ່າຍັງ? ຍັງ. ຍັງ. ເພິ່ນໄປເອົາຜືມາແຕ່ໃສນີ້? ເພິ່ນເອົາຜືມາແຕ່ໃສ? ຮູ້ຈັກບໍ່ບ່ອນເພິ່ນເອົາ? ຈັກ. ເອົາຢູ່ໃສ? ເອົາຢູ່ຫ້ວຍ. ຢູ່ຫ້ວຍ. ໂດຍ. ອໍ ເອົາຢູ່ຫ້ວຍ. ເຈົ້າເຄີຍໄປເອົານຳລາວຢູ່ບໍ່? ບໍ່. ບໍ່ເຄີຍເລີຍ. ໂດຍ. ລາວໄປກັບໃຜຊະ? ໄປກັບຍອດຕາ. ລາວໄປເທື່ອໜ້າໄປເອົານຳລາວແດ່ເດີ. ໂດຍ. ໄປແບກຊ່ອຍລາວ. ໄກບໍ່ ບ່ອນລາວໄປເອົາ? ໄກ. ຫຶ? ໄກ. ຢູ່ບ່ອນໃດ ຮູ້ຈັກບໍ່ ບ່ອນໄປ? ຮູ້ຈັກ. ໄປທາງນີ້ບໍ່? ໂດຍ. ໄປທາງນີ້ພີ່ນ້ອງເອີຍ ທາງນີ້ແຫຼະພີ່ນ້ອງເອີຍເນາະ ທາງນ້ອງອ້ອຍ ລູກພໍ່ຕູ້ສຸນທອນ ກະເພິ່ນກໍມາຢູ່ເຮືອນແມ່ເຖົ້າເພິ່ນ ເພິ່ນກໍບໍ່ໄດ້ຢູ່ເຮືອນເຈົ້າຂອງພີ່ນ້ອງເອີຍ ເພາະວ່າແມ່ບໍ່ຢູ່ບໍ່ ເພາະວ່າແມ່ເພິ່ນໄປຫຼິ້ນທາງໃດແຫຼະພີ່ນ້ອງເນາະ ເພາະວ່າກະບໍ່ເຫັນເພິ່ນ. ໃຊ້ໄດ້ແລ້ວບໍ່ນ້ຳນະ? ໃຊ້ໄດ້ແລ້ວ. ໃຊ້ໄດ້ແລ້ວ. ໂດຍ. ມັນເປັນຫຍັງມື້ນັ້ນນະ? ມັນບໍ່ໄດ້. ມັນບໍ່ໄດ້. ໂດຍ. ວັນນີ້ໃຊ້ໄດ້ແລ້ວເນາະ. ໂດຍ. ໃຜມາເຮັດໃຫ້ນະ? ໃຜມາເຮັດໃຫ້ນາງ ຍັງໃຊ້ໄດ້ນະ? ຮູ້ຈັກຢູ່ບໍ່? ບໍ່ຮູ້. ບໍ່ຮູ້. ໂດຍ. ຄິດວ່າຮູ້ແລ້ວ ບໍ່ຮູ້ວ່າຜູ້ໃດມາເຮັດໃຫ້ເນາະ. ໃຊ້ໄດ້ຈັກມື້ແລ້ວ? ອາບໃນຫັ້ນບໍ່? ໂດຍ. ເຈົ້າບໍ່ໄປອາບ? ເຈົ້າສູບເປັນບໍ່? ໂດຍ. ສຽບໄຟເອົາບໍ່? ໂດຍ. ອໍ ສຽບໄຟເອົາ. ປູກແລ້ວບໍ່ຜັກນະ? ປູກ. ປູກແລ້ວ? ໂດຍ. ປູກຜັກຫຍັງ? ຜັກບວບ. ໝາກບວບ? ໂດຍ. ມັນບໍ່ແມ່ນຜັກ ອັນນີ້ມັນໝາກບວບ. ປູກໝາກບວບ. ຢ່າວ່າປູກຜັກຫອມ ຍັງບໍ່ໄດ້ປູກບໍ່ ຜັກຫອມຜັກບົວນະ? ບໍ່. ປູກແຕ່ໝາກບວບເນາະ. ນ້ອງອ້ອຍນີ້ປູກແຕ່ໝາກບວບພີ່ນ້ອງເອີຍ ບໍ່ໄດ້ປູກຜັກ. ໃນຫ້ອງນ້ຳ ອາບນ້ຳໃນຫ້ອງນ້ຳບໍ່ຄູ່ມື້? ບໍ່ ອາບໃນໂອ່ງ. ອາບໃນໂອ່ງ. ໂດຍ. ຫ້ອງນ້ຳຍັງບໍ່ໄດ້ເອົາຂອງອອກບໍ່? ບໍ່. ຍັງ? ຍັງ. ຍັງບໍ່ໄດ້ເອົາອອກພີ່ນ້ອງເອີຍ. ທາງເຮືອນນ້ອງອ້ອຍເພິ່ນພີ່ນ້ອງເນາະ. ນີ້ແຫຼະ ທາງນ້ອງເພິ່ນກໍໄດ້ ພໍດີແບບອັນນັ້ນແຫຼະພີ່ນ້ອງເນາະ ຄືວ່ານັ້ນແຫຼະ ຂາດເຂີນຫຼາຍໆຢ່າງ. ທາງນ້ອງເພິ່ນກໍໄດ້ເປັນຄົນທີ່ວ່າ ເດັກນ້ອຍກັບຄວາມຢາກຢູ່ຢາກກິນຫັ້ນແຫຼະພີ່ນ້ອງເນາະ ກັບຄວາມຢາກຢູ່ຢາກກິນຢາກຫຼິ້ນຫັ້ນນະເນາະ. ພໍດີວ່າຍັງໃຫຍ່ບໍ່ອັນນັ້ນດອກພີ່ນ້ອງເນາະ ເປັນຕາສົງສານ ເປັນເດັກນ້ອຍກຳພ້ອກຳພ້າຫັ້ນແຫຼະ ຂາດເຂີນທຸກຢ່າງ ແມ້ແຕ່ເສື້ອຜ້າໜ້າແພກໍຍັງບໍ່ມີ ຊັກເກີບອາບຢູ່ບໍ່ນ້ຳນະ? ອາບ. ອາບ. ໂດຍ. ຊັກເສື້ອຜ້າຢູ່ບໍ່? ຊັກ. ຊັກ ໃຜຊັກໃຫ້? ຊັກເອງບໍ່? ໂດຍ. ຮະ? ໂດຍ. ຊັກເປັນບໍ່? ໃສ່ແພັບຢູ່ບໍ່? ໂດຍ. ບໍ່ແມ່ນຈຸ່ມນ້ຳຊື່ໆບໍ່ຈັກ? ບໍ່ໄດ້ຈຸ່ມ. ແມ່ບໍ່ໄດ້ຊັກໃຫ້ບໍ່? ຊັກ. ຊັກຄືກັນ. ໂດຍ. ລາງເທື່ອກໍແມ່ ລາງເທື່ອກໍຊັກເອງເນາະ. ໂດຍ. ໂອ້ ເກັ່ງ ຊັກໄດ້ ດຽວນີ້ຄືເກັ່ງແທ້ ຄືຊັກໄດ້ເປັນ ຄືເຮັດເປັນແທ້ນ້ອງອອຍ. ໃສ່ເສື້ອຜ້າກໍເປັນບາດນີ້. ໃຜຢູ່ໃນເຮືອນເຈົ້ານະ? ບໍ່ແມ່ນເຂົາມາເອົາຫຍັງບໍ່? ບໍ່ ລຸງບິ້ງ. ຮະ? ລຸງບິ້ງ. ລຸງບິ້ງ. ໂດຍ. ອໍ ລຸງບິ້ງ. ເຈົ້າຄື ເພິ່ນເຮັດຫຍັງນະ? ຈັກແລ້ວ. ອໍ ເພິ່ນຢູ່ໃນຫັ້ນປະຈຳບໍ່? ໂດຍ. ເພິ່ນໄປຫາຫຍັງ? ຫາກິນບໍ່? ໂດຍ. ຫາຢູ່ຫາກິນເນາະ. ໂດຍ. ທາງນ້ອງອ້ອຍນີ້ບໍ່ໄດ້ໄປນຳແມ່ບໍ່ຕາຂາດຽວນີ້? ບໍ່. ເປັນຫຍັງເພິ່ນບໍ່ໃຫ້ໄປນຳບໍ່? ໂດຍ. ເພິ່ນບໍ່ໃຫ້ໄປ ຫຼືເຈົ້າບໍ່ຢາກໄປ? ບໍ່ຢາກໄປ. ບໍ່ຢາກໄປ. ອໍ ດີແລ້ວ ຢູ່ເຮືອນນຳແມ່ເຖົ້າ ແມ່ເຖົ້າພາເຮັດຫຍັງກໍເຮັດ ບໍ່ຮູ້ເຮົາກໍຖາມເພິ່ນເດີ. ໂດຍ. ໃຫຍ່ ນັ່ງດີໆ ນັ່ງດີໆ ນີ້ແຫຼະ ບໍ່ຮູ້ເຮົາກໍຖາມ ບໍ່ຈັກເຮົາກໍຖາມເພິ່ນເນາະ. ໂດຍ. ເພິ່ນຮ້າຍຢູ່ບໍ່? ບໍ່. ເພິ່ນບໍ່ຮ້າຍເນາະ ເພິ່ນກໍບອກຢູ່ເນາະ. ເພິ່ນກໍບອກຢູ່ພີ່ນ້ອງເອີຍ. ນີ້ແຫຼະ ທາງນ້ອງອ້ອຍເພິ່ນກໍໄດ້ພີ່ນ້ອງເອີຍ ທາງໝໍເຈີກໍໄດ້ມາຖ່າຍນ້ອງເພິ່ນເລັກໆນ້ອຍໆ ໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງເນາະ. ທາງລູກສາວແຕງອ່ອນເພິ່ນກໍນີ້ແຫຼະ ທາງນ້ອງອ້ອຍ ເຮົາກໍຕົນສົງສານເພິ່ນຢູ່ດອກພີ່ນ້ອງເອີຍ. ທາງນ້ອງເພິ່ນກໍໄດ້ ກໍຂາດເຂີນທຸກຢ່າງຫັ້ນແຫຼະ ຢູ່ແຕ່ກັບແມ່ກໍພໍສ່ຳນັ້ນພີ່ນ້ອງເອີຍເນາະ. ແມ່ເພິ່ນກໍເປັນຄົນທີ່ວ່າບໍ່ຄ່ອຍເຕັມປານໃດຫັ້ນແຫຼະພີ່ນ້ອງ ກໍສົງສານນ້ອງເພິ່ນຢູ່ດອກພີ່ນ້ອງເອີຍ. ເຈົ້າຊິເປັນຄືແມ່ບໍ່? ບໍ່. ບໍ່ເປັນບໍ່? ໂດຍ. ຕ້ອງຮຽນຮູ້ເດີ. ໂດຍ. ເພິ່ນບອກຟັງເດີ. ໂດຍ. ຢ່າໄປຖຽງເພິ່ນເດີ. ເພິ່ນບອກວ່າບໍ່ໄປກໍບໍ່ໄປເດີ. ໂດຍ. ຫຼຽວມາພີ້ຕິລະ. ເພິ່ນບອກແນວໃດເຮົາກໍຟັງເພິ່ນເນາະ. ໂດຍ. ຄືແມ່ເຖົ້າບອກນັ້ນກໍຟັງແມ່ເຖົ້າເດີ. ໂດຍ. ໃຫຍ່ແລ້ວມັນຈັ່ງຮູ້ຈັກ ເພິ່ນບອກເພິ່ນສອນເຮົາ ເຮົາຊິໄດ້ຮູ້ຈັກຫັ້ນນະ ຊິໄດ້ເຮັດຫຍັງໄດ້ ເວລາເພິ່ນພາໄປຢູ່ ຫາຢູ່ຫາກິນກໍໄປ. ໂດຍ. ຢ່າຂີ້ຄ້ານເດີ. ໂດຍ. ຂີ້ຄ້ານບໍ່ໄດ້ກິນ. ໂດຍ. ຂີ້ຄ້ານກິນແຈ່ວປິກຫັ້ນແຫຼະເນາະ. ໂດຍ. ຄືແບບນີ້ແຫຼະ ແມ່ເຈົ້າບໍ່ພາເຈົ້າໄປກໍບໍ່ໄດ້ກິນ ກິນແຈ່ວປິກ. ໂດຍ. ຄູ່ມື້ບໍ່ກິນແຈ່ວປິກ? ໂດຍ. ກິນແຈ່ວປິກຄູ່ມື້ ເປັນຕາສົງສານພີ່ນ້ອງ ກິນແນວເຜັດໆ ກໍບໍ່ເຄີຍກິນບໍ່ ຊີ້ນປາ? ເຄີຍ. ແຕ່ວ່າດົນໆ. ໂດຍ. ອໍ ຫາໄດ້ແມ່ເຖົ້າແລ້ວເນາະ ຫາຈະໄດ້ກິນ. ໂດຍ. ແມ່ເຈົ້ານີ້ບໍ່ໄດ້ຫາເນາະ. ໂດຍ. ແມ່ເຖົ້າຫາໄດ້ ໄດ້ກິນ ເພິ່ນໄດ້ຊື້ ຄັນເພິ່ນມີເງິນເພິ່ນກໍໄດ້ຊື້ ກໍໃຫ້ລູກແບ່ງລູກແບ່ງຫຼານ ຢາກໄດ້ກິນແດ່ພີ່ນ້ອງເອີຍເນາະ. ຖ້າວ່າລໍຖ້າແມ່ເພິ່ນພາເພິ່ນໄປຫາຢູ່ຫາກິນນີ້ຄືຊິແລ້ວພີ່ນ້ອງເອີຍ ຄືຊິບໍ່ໄດ້ກິນດອກ ເພາະວ່າທາງແມ່ເພິ່ນກະບໍ່ໄດ້ຫາ ຫາຫຍັງບໍ່ເປັນນະພີ່ນ້ອງເນາະ ເຮັດຫຍັງບໍ່ເປັນນະ ກໍຄົງບໍ່ໄດ້ກິນ ແຕ່ຢາກຫາຢູ່ເນາະ ເຈົ້າກໍໄດ້ເນາະ. ໂດຍ. ຄັນມີຄົນພາໄປນີ້ກໍໄປເນາະ. ໂດຍ. ໂອ້ ມີຄົນພາໄປກໍຢາກໄປຫາຢູ່ພີ່ນ້ອງເອີຍ ທາງນ້ອງອ້ອຍນີ້ ຖ້າບໍ່ມີຄົນພາໄປກໍແລ້ວແຫຼະເນາະ ບໍ່ໄດ້ກິນ. ໂດຍ. ນີ້ແຫຼະພີ່ນ້ອງເອີຍ ກໍສົງສານນ້ອງອ້ອຍເພິ່ນພີ່ນ້ອງ. ເຮົາກໍມີເຂົ້າຈີ່ຊິມາແບ່ງໃຫ້ນ້ອງເພິ່ນພີ່ນ້ອງເອີຍເນາະ ເຮົາກໍຊື້ມາສອງອັນ ມາແບ່ງໃຫ້ນ້ອງອ້ອຍກັນ ໃຫ້ນ້ອງເພິ່ນໄດ້ກິນ. ກິນເປັນບໍ່ນີ້ນ້ອງອ້ອຍ? ວ່າຊິຊື້ໄປຝາກທ່ານໝໍ ທ່ານໝໍບໍ່ຢູ່ກໍເລີຍໃຫ້ນ້ອງອ້ອຍເພິ່ນ. ກິນເປັນບໍ່? ເປັນ. ມັກບໍ່? ມັກ. ເຂົາເອີ້ນຫຍັງອັນນີ້ນະ? ເຂົ້າຈີ່ປາເຕ. ເຄີຍກິນບໍ່? ເຄີຍ. ເຄີຍກິນ. ໃຜຊື້ໃຫ້ນະ? ແມ່ເຖົ້າ. ເອົ້າ ນ້າບ່າວໃຫ້. ຂອບໃຈ. ເອົາໄວ້ກິນເນາະ. ໂດຍ. ໂອເຄ ຖ້າຄລິບນີ້ກໍຊິບໍ່ມີຫຍັງ ນ້າບ່າວກໍຊິເມືອກ່ອນ. ດຽວມື້ໜ້າມື້ໃນນ້າບ່າວຊິມາຢ້ຽມໃໝ່ເດີ. ໂດຍ. ຢູ່ດີມີແຮງ ໃຫ້ໝອກນອນສອນງ່າຍ. ສະຫວັດດີ ແລະ ສະບາຍດີ. ສະບາຍດີໄດ້ໄໝ? ສະບາຍດີ. ໂດຍ.